ະບາຍດີເດີພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ມື້ນີ້ເຮົາກໍມາພົບມາພໍ້ກັນຕອນຄ່ຳໆ ພີ່ນ້ອງເອີຍ ຄ່ອຍຄ່ຳລົງແລງ. ພໍດີບໍ່ຕຽງເນາະ ເລື່ອນໄປເຫັນຄລິບພີ່ນ້ອງເອີຍເນາະ ທີ່ບໍ່ຕຽງໄດ້ຖ່າຍຄລິບລົງໄປເມື່ອຄືນນີ້ແຫຼະ. ຄືມີພີ່ນ້ອງຢູ່ເມືອງລ່ອງແຈ້ງ ແຂວງໄຊສົມບູນ ພີ່ນ້ອງເອີຍ ເຂົ້າໄປລ່ອນທອງ ເຂົ້າໄປຫາລ່ອນທອງຢູ່ໃນປ່າຫັ້ນແຫຼະ ແລ້ວບັດນີ້ຝົນມາພີ່ນ້ອງເອີຍເນາະ ຝົນມາແລ້ວເຂົ້າໄປລີ້ຢູ່ໃນຖ້ຳເພື່ອຫຼົບຝົນຫັ້ນແຫຼະ ບັດນີ້ນ້ຳມັນທະລັກເຂົ້າຫຼາຍແຫຼະ ອອກບໍ່ໄດ້ເນາະ. ແຕ່ວ່າອອກ ຕາມບໍ່ຕຽງເບິ່ງຂ່າວນີ້ ອອກໄດ້ຄົນໜຶ່ງໃດ໋ ໄປແປດຄົນນະ ອອກມາໄດ້ຄົນໜຶ່ງ ທວນກະແສນ້ຳອອກມານະ. ແລ້ວບັດນີ້ຕິດຢູ່ໃນຖ້ຳນະ ເຈັດຄົນ. ແລະ ໃນນະຕອນນີ້ກໍຍັງບໍ່ຮູ້ຊະຕາກຳວ່າເປັນຈັ່ງໃດ 5 ມື້ຜ່ານໄປແລ້ວ ພີ່ນ້ອງເອີຍເນາະ. ທັງຍັງບໍ່ເຫັນ ຕອນນີ້ທັງທີມງານກູ້ໄພ ທັງລາວ ທັງໄທ ສົມທົບກັນ ຂະໜາດພີ່ປອນ ຈັກກິດນີ້ ຜູ້ດັງສຸດໃນປະເທດໄທນີ້ກໍຍັງມາ ຕອນນີ້ເພິ່ນກໍມາຊ່ອຍສົມທົບກັນເນາະ. ແລະ ບໍ່ຕຽງກໍມີຄວາມຄິດພີ່ນ້ອງເອີຍເນາະ ຢາກຂຶ້ນໄປຊ່ອຍ ເພາະວ່າບໍ່ຕຽງເຫັນເພິ່ນຂຽນມາໃນໃບແຈ້ງການນະວ່າ ເພິ່ນຂໍຄວາມຊ່ວຍເຫຼືອມາ ບໍ່ແມ່ນແຕ່ວ່າດ້ານເຫື່ອແຮງຄົນ ເພິ່ນຂໍຄວາມຊ່ວຍເຫຼືອມາດ້ານເຂົ້າປາອາຫານເນາະ ເຂົ້ານ້ຳຊ້ຳປາ ແລະກະພວກແນວກິນແນວຢາກ ເພື່ອທີ່ຈະໄປໃຫ້ຄົນທີ່ໄປຊ່ອຍນະກິນ ນ້ຳກໍສຳຄັນນະ ແລະກະເຂົ້າ ຫຼືວ່າແນວກິນກະຍົກຕົວຢ່າງຄືປາກະປ໋ອງ ແບບແນວສຳເລັດຮູບອີ່ຫຍັງຊີ້ນະ ພີ່ນ້ອງເອີຍ ຫຼືມາມ່າກໍເປັນກ່ອງ ເປັນຫຍັງຕົ້ມກິນໄດ້ເລີຍ ແມ່ນ ເປັນກ່ອງ ແລະກະເພິ່ນວ່າຈັກດູດນ້ຳ ຈັກສູບນ້ຳຂຶ້ນມາແຕ່ຖ້ຳນະ ແມ່ນແລ້ວ ແຕ່ວ່າມັນຊິມີຫຍັງກໍເອົາເບິດນະ ຕອນນີ້ນະ ພີ່ນ້ອງເອີຍເນາະ. ບໍ່ຕຽງກໍເລີຍຄິດວ່າຢາກລວບລວມສິ່ງຂອງ ຜູ້ໃດຢາກຊ່ອຍສົມທົບກັນນັ້ນແຫຼະ ຜູ້ລະເລັກຜູ້ລະໜ້ອຍ ຖ້າມີຂອງຈັກໜຶ່ງຄັນລົດນະ ບໍ່ຕຽງຊິຂຶ້ນໄປ ຂຶ້ນໄປນີ້ຄືໃນນາມທີ່ວ່າເຮົາເອົາຂອງໄປມອບໃຫ້ຜູ້ທີ່ວ່າໄປຊ່ອຍຫັ້ນໄດ້ກິນໄດ້ຢາກ ແຕ່ວ່າໄປຊ່ອຍເພິ່ນນີ້ ດ້ານເຫື່ອແຮງນີ້ແມ່ນເຮົາບໍ່ສາມາດເຮັດໄດ້ ເພາະວ່າເຮົາໄປໃນນາມບຸກຄົນທຳມະດາ ແລະ ບໍ່ແມ່ນມູນນິທິ. ຖ້າເປັນມູນນິທິແລ້ວເພິ່ນຈະໄດ້ຮຽນຝຶກອົບຮົມມາຄັກແນ່ເນາະ ຖ້າບໍ່ສະນັ້ນນະ ແມ່ນເຮົາຊ່ອຍດ້ານແຮງ ມຸດນ້ຳມຸດຫຍັງນີ້ແມ່ນເຮົາເຮັດບໍ່ໄດ້ ເພິ່ນກໍບໍ່ໃຫ້ເຮັດແນ່ນອນ ແຕ່ວ່າເຮົາຊ່ອຍດ້ານປັດໄຈເລື່ອງການກິນຢູ່ເນາະ ທີ່ວ່າຊ່ອຍແນວກິນແນວຢາກ ຜູ້ເພິ່ນທີ່ໄປຊ່ອຍໄປງົມໄປຫາຫັ້ນແຫຼະ ເຈົ້າໜ້າທີ່ເນາະ ແມ່ນ ໄປເອົາແນວກິນແນວຢາກໄປໃຫ້ເພິ່ນເນາະ ກໍຄືເຮົາເຄີຍເຮັດມາຕະຫຼອດຫັ້ນແຫຼະ ເອົາຂອງກິນຂອງຢາກໄປມອບໄປບິແບ່ງກັນ ແຕ່ວ່າທັງນີ້ທັງນັ້ນ ຖ້າເຮົາບໍ່ມີເຄື່ອງມີຂອງອາດຈະບໍ່ໄດ້ໄປ ແຕ່ຟັງເບິ່ງມື້ອື່ນນີ້ ບໍ່ຕຽງຊິລວບລວມເບິ່ງຂອງຈັກມື້ໜຶ່ງ ເພື່ອວ່າ FC ນະ ຢາກມີ ເອົາປາກະປ໋ອງຜູ້ລະແພັກສອງແພັກ ສົມທົບກັນເຂົ້າຜູ້ລະສອບຜູ້ລະໃດແຫຼະ ລວມກັນແລ້ວ ບໍ່ຕຽງຊິແລ່ນຂຶ້ນໄປກັບທີມງານນີ້ແຫຼະ ສອງສາມຄົນກໍໄດ້ແຫຼະ ໄປມອບໃຫ້ ແລ້ວກໍຊິໄປເບິ່ງນຳເພິ່ນ ພີ່ນ້ອງເອີຍ ແມ່ນ ຕົວໃດທີ່ມັນໄດ້ ມັນຊ່ອຍໄດ້ກໍຊ່ອຍເນາະ ຖ້າວ່າບໍ່ມີເຄື່ອງມີຂອງກໍແມ່ນບໍ່ໄດ້ໄປ. ດຽວບໍ່ຕຽງຊິລວບລວມເບິ່ງເຄື່ອງຂອງ ມື້ອື່ນ ຖ້າວ່າເຄື່ອງເຕັມລົດ ມື້ຮືນີ້ຢຽບເລີຍ ພີ່ນ້ອງນີ້ເນາະ. ມື້ອື່ນເປັນມື້ວັນທີ 20 ເທົ່າໃດ? 25 26 ນະ ເດີນທາງນະ ພີ່ນ້ອງເອີຍ ແຕ່ວ່າທັງນີ້ທັງນັ້ນກໍຂໍໃຫ້ມີຂ່າວດີ ຕື່ນມາແລ້ວກໍຂໍວ່າ ເຈີແລ້ວ ແບບນີ້ນະ ພີ່ນ້ອງເນາະ ໃຫ້ເຈີກໍດີ ແມ່ນເຮົາກໍຍົກເລີກ ແຕ່ຟັງເບິ່ງມື້ອື່ນ ວັນຈັນ ມື້ອື່ນນີ້ ບໍ່ຕຽງຊິລວບລວມຂອງ ຖ້າຜູ້ໃດມີເຄື່ອງມີຂອງກໍສົ່ງມາ ຫຼືວ່າຜູ້ໃດຢູ່ໃກ້ບໍ່ຕຽງ ຢູ່ເຊໂນນີ້ນະ ຕອນນີ້ ເຂດສະຫວັນເຊໂນນີ້ ໃຜແມ່ນປາກະປ໋ອງ ຜູ້ລະແພັກ ຜູ້ລະໃດ ແລ້ວກໍເຂົ້າຜູ້ລະສອບນ້ອຍໃດ ມີຫຍັງບໍ່ຕຽງກໍເອົາເບິດ ໄປຊ່ອຍເພິ່ນ. ແຕ່ວ່າເຫື່ອແຮງ ນ້ຳເມືອກນ້ຳມັນນີ້ ເຮົາກະເຕີມກັນເອງ. ເຮົາຮູ້ຢູ່ແລ້ວວ່າບໍ່ຕຽງນີ້ໄປນີ້ ຄ່າໃຊ້ຈ່າຍຫຼາຍເດ້ ຄ່ານ້ຳມັນ ຄ່າກິນ ຄ່າພັກ ຄ່າຢູ່ ແລ້ວເມື່ອຍພ້ອມ ລຳບາກພ້ອມ ເຮົາຕ້ອງໄປໄດ້ອອກປ່າອອກດົງ. ແຕ່ວ່າ ເຮົາເຫັນແລ້ວເຮົາອົດບໍ່ໄດ້ນະ ພີ່ນ້ອງເອີຍເນາະ. ມັນອີ່ຕົນນະ ຄົນເຮົານະ ຈັກຄອບຄົວເພິ່ນນີ້ມີລູກເມຍ ຈັກຊິຢູ່ແບບໃດ. ແລ້ວກໍເຈົ້າໜ້າທີ່ ແມ່ນ ໄປຊ່ອຍກໍແຮງລຳບາກ. ແມ່ນ ແລະອີ່ຕົນເພິ່ນຫັ້ນນະ ຄິດວ່າເຮົານະໄປຕິດຢູ່ຫັ້ນ ແຕ່ຈັກຊິເຮັດແນວໃດບາດນີ້ ຊິອອກມາຫາລູກຫາເມຍກໍບໍ່ໄດ້ ຈັກເປັນແບບໃດ. ແຕ່ເຈົ້າໜ້າທີ່ກໍຈຳນວນຫຼາຍໄປຊ່ອຍ ລາງເທື່ອມັນຫຼາຍມື້ຫຼາຍເວັນຍັງບໍ່ເຫັນ ແຕ່ກິນເຂົ້ານ້ຳຊ້ຳປາ ຊິກິນຊິຢູ່ ມັນກະຈັກຊິເອົາມາແຕ່ໃສນະ. ຄ້າຍໆດຽວກັບຕອນທີມງານໝູປ່າ ທີມງານໝູປ່າຢູ່ຖ້ຳຫຼວງ ຄົນ 13 ຊີວິດ ແຕ່ອັນນີ້ເຈັດຄົນ 5 ມື້ແລ້ວໃດ໋ພີ່ນ້ອງ. ໂອ້ ຫິວ ແມ່ນ ມື້ທີຫົກແລ້ວ ຫິວເຂົ້າປະໂທບໍ່ພີ່ນ້ອງເນາະ. ເອົາເປັນວ່າຜູ້ໃດຢາກຊ່ອຍເນາະ ຢາກຝາກປັດຈຸປັດໄຈ ຝາກອັນແນວກິນແນວຢາກຊະ ພີ່ນ້ອງເອີຍ. ເອົາເປັນປາກະປ໋ອງຜູ້ລະແພັກ ຜູ້ໃດຊື້ມາໃຫ້ກໍໄດ້. ເຮົາລວມເບິ່ງກະວ່າໄດ້ໜຶ່ງຄັນລົດ ເຮົາຊິໄປມື້ອື່ນວັນຈັນເບິດມື້ ບ່າວຕຽງຊິລວບລວມເບິ່ງນະພີ່ນ້ອງເນາະ. ແລ້ວກະຜູ້ໃດຢູ່ພື້ນທີ່ນັ້ນ ຜູ້ໃດເປັນ FC ບ່າວຕຽງ ກະແຊັດມາຫາບ່າວຕຽງສ່ວນໂຕແດ່ ຢູ່ຊ່ອງທາງຕິດຕໍ່ຢູ່ທ້າຍຄລິບ ຕິດຕໍ່ມາແລ້ວສົ່ງໂລເຄຊັນມາໃຫ້ແດ່. ບ່າວຕຽງບໍ່ເຄີຍໄປຈັກເທື່ອແຂວງໄຊສົມບູນເນາະ ແຕ່ຊິໄປລອງເບິ່ງ. ແຕ່ບໍ່ມີໃຜໄປນຳ ກໍຊິໄປນີ້ແຫຼະ ສາມຄົນນີ້. ນ້ອງນິວ ພ້ອມບໍ່? ພ້ອມ. ຈ່ອຍບໍ່ໄດ້? ພ້ອມ. ເປັນກະເພາະ ຮ່າງກາຍກໍ ໄດ້ບໍ່? ໄດ້ບໍ່? ໄດ້. ບໍ່ຍາວ. ພ້ອມ. ພ້ອມ. ພ້ອມຍາວເນາະ. ຮ່າງກາຍຍັງຄືເກົ່າຂ້ອຍ. ບໍ່ໄດ້. ຊົງຊິລົງມຸດນ້ຳເລີຍ ເຈົ້າຂາຍາວເລີຍ. ໂອ້ຍ ມັນເກຍໄວ້ໄດ້ດິ ມັນຊິຕິດຜະໜັງຕິ. ໂອເຄພີ່ນ້ອງເອີຍ ດຽວມື້ອື່ນເຈີກັນ ດຽວບ່າວຕຽງລວບລວມຂອງ ດຽວໄດ້ສ່ຳໃດ ດຽວມາອັບເດດເບິ່ງເນາະ. ດຽວຜູ້ໃດຢາກໄປນຳກໍຍິນດີພີ່ນ້ອງເອີຍ ໄປລຸຍນຳກັນເນາະ. ມື້ອື່ນເຈີກັນພີ່ນ້ອງເອີຍ. ລວບລວມຂອງໄດ້ເຕັມລົດ ແລ້ວກໍມື້ວັນທີ 26 ເດີນທາງເນາະ. ເອົາ ຢູ່ດີມີແຮງ ເຈີກັນພີ່ນ້ອງເອີຍ. ໂອ້ຍ ສະບາຍດີເດີພີ່ນ້ອງເດີ ບາຍບາຍ.